ວາມໃຫຍ່ ຄວາມຍາວ ງາມ ງາມ ແດງອ່ອງຕ້ອງ ເປັນສີຊົມພູເນາະ ນະ. ນີ້ສາມໜ່ວຍບັກໃຫຍ່ເນາະ ເດັດອອກໄປແລ້ວສອງໜ່ວຍເນາະ ຢ້ານງາເພິ່ນຫັກ ເດັດອອກໄປສອງໜ່ວຍ ແຕ່ກີ້ມີຫ້າໜ່ວຍເນາະ ເດັດອອກໄປສອງໜ່ວຍ ຍັງສາມໜ່ວຍ ພຸ້ນ ຕົວນັ້ນກະ ພຸ້ນ ຕົວນັ້ນ. ອັນນີ້ບັກມ່ວງໂລບໍ ເພິ່ນເອີ້ນເນາະ ກິນແຊບໆ ກອບໆ. ຈົ່ງໄວ້ໜ້ອຍໆເນາະ ຈົ່ງໄວ້10 ໝາກ ຢ້ານງາເພິ່ນຫັກ. ອັນນີ້ໝາກມ່ວງ ມ່ວງແອັບເປິ້ນ ອັນນີ້ເນາະ ພຸ້ນນະ ງາເພິ່ນຈົນກ່ອງ ຄວາມເປັນດົກ ດົກແທ້ ດົກວ່າງາ ງາຈົນກ່ອງເນາະ ພຸ້ນ ມີແຕ່ໝາກໃຫຍ່ໆ ໜ່ວຍໃຫຍ່ໆ. ອັນນີ້ນີ້ຫຼົ່ນໄປລະເນາະ ພາຍຸເຂົ້າລະກະຫຼົ່ນ ຫຼົ່ນຫຼາຍລະ ພຸ້ນ ເທິງໆພຸ້ນເນາະ ງານີ້ຕັ້ງເປັນດົກ ຂະໜາດຖືກພາຍຸພັດຫຼົ່ນຫຼາຍໜ່ວຍລະ ພຸ້ນ. ທັງກອງກະອວດຕົວຢູ່ ມີແຕ່ໝາກໃຫຍ່ໆ. ເບິ່ງທາງນີ້ກະ ພຸ້ນນະ ພຸ້ນ. ມື້ພາຍຸມາເນາະ ງາຈົນຫັກເນາະ ງາຫັກມັນດົກຫຼາຍ. ອັນນີ້ກະອີກຕົ້ນໜຶ່ງເນາະ ໂອ້ຍ ອັນນີ້ເພິ່ນເອີ້ນໝາກມ່ວງແອັບເປິ້ນເນາະທຸກຄົນເນາະ. ເປັນຕັ້ງແຕ່ຢູ່ກົກຈົນຮອດປາຍເນາະ. ອັນນີ້ພາຍຸເຂົ້າເນາະ ຫຼົ່ນຫຼາຍລະເນາະ ລະກະລູກຫຼານມາເກັບໄປກິນຫຼາຍລະ. ມ່ວງແອັບເປິ້ນນີ້ນະ ກະກອບແຊບດີເນາະທຸກຄົນເນາະ ບໍ່ສົ້ມປານໃດ ກິນສົ້ມນີ້ພໍດີແຊບເນາະ. ສະອອນ ໜ່ວຍໃດກະໃຫຍ່ໆ ສົມກັບວ່າບັກມ່ວງແອັບເປິ້ນເນາະ ໜ່ວຍໃດກະງາມໆໃຫຍ່ໆ. ເປັນປີແລກ ປີສອງປີສາມໄປຈັກຊິຫຼາຍຊິໜ້ອຍເນາະ ແຕ່ວ່າປີແລກນີ້ກະດົກໆເນາະ ຫຼາຍໆ ໂອ້ ພວງໜຶ່ງມີສາມໝາກ ຫ້າໝາກ ອັນນີ້ກະສາມໝາກ ພວງນີ້. ພາມາເບິ່ງໝາກມ່ວງເນາະ ເບິ່ງນະທຸກຄົນ ເປັນປີແລກ ປີທຳອິດເລີຍເນາະ ທີ່ເຫັນໝາກມ່ວງຢູ່ສວນຕົວເອງ ເປັນໝາກເປັນໜ່ວຍຫຼາຍປານນີ້. ອັນນີ້ແມ່ນຕົ້ນປູກດ້ວຍແກ່ນເນາະ ບໍ່ແມ່ນຕົ້ນອັນຊື້ອັນໂຕເພິ່ນການເນາະ. ຕົ້ນການລະປູກຢູ່ໜ້າບ້ານເປັນໜ່ວຍເນາະ ອັນນີ້ລະປູກດ້ວຍໃນ. ກະພໍໄດ້ກິນຢູ່ເນາະ ຕອນສຸກຊິເປັນຈັ່ງໃດເນາະ.